ມື້ນີ້ບ່າວຫຼັ່ງພາທ່ຽວ ພາມາທ່ຽວມາຊົມບັນຍາກາດເມືອງລັບແລ ເມືອງບັງບົດກໍວ່າແມ່ນເນາະ. ຢູ່ກາງຫຸບເຂົາແບບນີ້ເລີຍ ລາຍລ້ອມດ້ວຍພູເຂົາ ລາຍລ້ອມດ້ວຍໄຮ່ເຂົ້າທົ່ງນາ ລາຍລ້ອມດ້ວຍສາຍນ້ຳ ພໍ່ແມ່ພີ່ນ້ອງ. ເປັນໝູ່ບ້ານໜຶ່ງທີ່ບອກເລີຍວ່າ ຖ້າວ່າໃຜໄດ້ເດີນທາງມາຮອດມາເຖິງນີ້ ຄຸ້ມຄ່າກັບການເດີນທາງແນ່ນອນເນາະ. ຕອນນີ້ບ່າວຫຼັ່ງຢືນຢູ່ທີ່ໄຮ່ເຂົ້ານີ້ ບ່າວຫຼັ່ງພາທ່ຽວນະ ພາມາທ່ຽວມາຊົມເນາະ. ທາງພຸ້ນກໍມີບ້ານຄົນອີກຕື່ມ ທາງພຸ້ນນະ ເປັນເສັ້ນທາງຂຶ້ນໄປເນາະ. ກ່ອນທີ່ຈະຂຶ້ນໄປບ້ານນີ້ນີ້ ຕ້ອງໄດ້ຂີ່ລົດຂ້າມນ້ຳສາກ່ອນ. ເບິ່ງ ໂອ້ ບ້ານນີ້ຫວາດສຽວຂະໜາດ. ຖ້າວ່າຝົນຕົກນ້ຳຖ້ວມມານີ້ ຢ້ານນ້ຳຈະຖ້ວມບ້ານນີ້ນະ ຕາມທີ່ເບິ່ງນະ. ຖ້າວ່ານ້ຳຖ້ວມມານີ້ ໝູ່ບ້ານນີ້ຈະກາຍເປັນໜອງນ້ຳແລ້ວເດ້ ເພາະວ່ານ້ຳນີ້ຈະຜ່າລະຫວ່າງກາງບ້ານມານີ້ ຄົດໂຄ້ງມານີ້ເນາະ. ງາມຂະໜາດ. ຢູ່ບ້ານນີ້ກະລ້ຽງງົວລ້ຽງຄວາຍຫຼາຍເນາະ. ຝົນຕົກນ້ຳຖ້ວມນີ້ເປັນໜອງນ້ຳແຫຼະແຖວນີ້ນະ. ແຕ່ວ່າບ່າວຫຼັ່ງພາທ່ຽວໄປຖາມຊາວບ້ານແລ້ວ ຊາວບ້ານວ່າຢູ່ນີ້ມາຫຼາຍປີແລ້ວ ນ້ຳບໍ່ຖ້ວມເນາະ. ນ້ຳໃຫຍ່ກະໃຫຍ່ທຳມະດາ ແຕ່ວ່າຖ້ານ້ຳໃຫຍ່ນີ້ ຂີ່ລົດຈັກຂ້າມໄປນີ້ ອາດຈະຫຍຸ້ງຍາກລຳບາກເນາະ. ບາງເທື່ອອາດຈະຂ້າມໄປບໍ່ໄດ້ນະ. ຕອນບ່າວຫຼັ່ງມາຄັ້ງແລກປີ 2023 ເນາະ ຂີ່ລົດຂ້າມໄປ ລົດຈັກນີ້ ເຄື່ອງຈັກນີ້ ເຄື່ອງຈັກດັບເລີຍເນາະ. ລົດຈັກເກືອບໄຫຼນ້ຳ ບໍ່ ນ້ຳແຮງຂະໜາດນະ. ກະຢ້ານເນາະ ຕົກໃຈເນາະ ເພາະວ່າບໍ່ເຄີຍມາຈັກເທື່ອ ມາຄັ້ງແລກ ໄກແທ້ໄກວ່າເນາະ. ແຕ່ວ່າປັດຈຸບັນນີ້ລື່ນທາງກໍຄືວ່າໝໍເນາະ. ອີກຢ່າງເສັ້ນທາງປີນີ້ກໍດີແລ້ວ. ຊ່ວງນີ້ກະເປັນຊ່ວງລະດູເຮັດໄຮ່ເຮັດນາເນາະ. ເຂົ້າໄຮ່ຢູ່ດອຍຕອນນີ້ບອກເລີຍວ່າສວຍງາມຂະໜາດ. ເບິ່ງບັນຍາກາດລອບໆເນາະ ວ້າ ງາມແທ້ງາມວ່າ. ເປັນໄຮ່ເຂົ້າໝົດເນາະແຖວນີ້ນະ. ມື້ນີ້ກະພາຂຶ້ນມາທ່ຽວດອຍເນາະ. ບາງເທື່ອກະພາທ່ຽວເມືອງ ໃນເມືອງ, ບາງເທື່ອກະພາທ່ຽວດອຍ ເບິ່ງບັນຍາກາດໄຮ່ເຂົ້າ ເບິ່ງວິວທຳມະຊາດເນາະ ວິຖີຊີວິດຊາວບ້ານ. ບາງເທື່ອກະໄປຣີວິວສະຖານທີ່ທ່ອງທ່ຽວເນາະ ຕາມສະໄຕຂອງຊ່ອງບ່າວຫຼັ່ງພາທ່ຽວ ພາເດີນທາງທ່ຽວຕະຫຼອດເນາະ. ຄລິບນີ້ກະມາເບິ່ງໄຮ່ເຂົ້າກ່ອນ. ເປັນດອຍຊັນຂະໜາດບໍ່ນີ້ນະ ຍ່າງໄປກະຢ້ານລົ້ມລະແຖວນີ້ນະ. ດຽວຈະເຂົ້າໄປເບິ່ງຕູບໜ້ອຍໜຶ່ງ. ໂອ້ ຝົນເລີ່ມຕົກແລ້ວ. ໄຮ່ເຂົ້າພຽງແອວແລ້ວເນາະຕອນນີ້. ເປັນຕູບນ້ອຍໆເນາະ. ໂອ້ຍ ຝົນຕົກ ຝົນຕົກ. ອັນນັ້ນກໍແມ່ນຜັກນອກຜັກນຳເພິ່ນນີ້ ມີສາລີ ມີຜັກນຳເນາະ. ຟ້າມືດເນາະຊ່ວງນີ້ນະ. ເດີນທາງຂຶ້ນດອຍລະດູຝົນກະລຳບາກເດ້ເນາະ ເສັ້ນທາງມື່ນ ຝົນກະຕົກແດ່ ໜາວເນາະ ລະຫວ່າງທາງກະ. ຖ້າຄົນທີ່ວ່າໃຈບໍ່ມັກໃນການທ່ອງທ່ຽວແທ້ໆນີ້ ໜ້າຈະນອນຢູ່ເຮືອນນະ ນອນຢູ່ເຮືອນເນາະ. ບັນຍາກາດແບບນີ້ນີ້ເໝາະແກ່ການນອນ. ແຕ່ວ່າບ່າວຫຼັ່ງເປັນຄົນມັກເດີນທາງທ່ຽວ ມັກການປະຈົນໄພເນາະ ກໍເລີຍວ່າພາມາທ່ຽວມາຊົມບັນຍາກາດໄຮ່ເຂົ້າຈອມດອຍ.